ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ເຮົາມາຢູ່ປ່າ ເຮົາໜີໂຄວິດ-19 ເນາະ, ເພາະວ່າໂລກປັດຈຸບັນນີ້ອັນຕະລາຍຫຼາຍ ກຳລັງລະບາດເນາະ ໂລກໂຄວິດ-19. ເຮົາກໍເລີຍວ່າມາຢູ່ປ່າ, ມື້ນີ້ຕັ້ງໃຈມາທ່ຽວປ່າເນາະ, ມາກັບຕາກ້ອງ, ຕາກ້ອງເປັນຜູ້ພາມາທ່ຽວ. ບໍ່ເຄີຍມາຈັກເທື່ອ, ນີ້ກໍເປັນຄັ້ງແລກໃນຊີວິດເນາະ. ເຮົາຊິໄປທ່ຽວພູຍ່າຄາເນາະ, ພູຍ່າຄາຢູ່ລຽບຊາຍແດນລາວພະມ້າເນາະ. ດຽວຊິພາທຸກຄົນໄປເບິ່ງບັນຍາກາດຂ້າງທາງ ແລ້ວກໍຕົ້ນໄມ້ ເບິ່ງແມ ຕາມອ້ອມຂ້າງທາງຫຼັງນີ້ເນາະ, ເປັນແຕ່ຕົ້ນໄມ້ໃຫຍ່ໆເລີຍ. ເດີນທາງກວ່າປະມານ 1 ຊົ່ວໂມງກວ່າໆ ອອກຈາກບ້ານມາເນາະ, ເອົາມໍເຕີໄຊມານຳ. ໂອເຄ ຕອນນີ້ເຮົາເດີນເທົ້າໄປພ້ອມ ຂີ່ມໍເຕີໄຊໄປພ້ອມເນາະ, ຊິຖ່າຍບັນຍາກາດທັງໝົດໃຫ້ທຸກຄົນໄດ້ເບິ່ງກັນ. ຂໍໃຫ້ຕິດຕາມຍາວໆໄປ ແລ້ວພົບກັນກັບພູຍ່າຄາເນາະ ຈະສວຍງາມສ່ຳໃດ. ແລ້ວອີກຕົວໜຶ່ງຂ້ອຍຢາກແນະນຳໃຫ້ຮູ້ຈັກກໍຄື ໃນຂົງເຂດປ່ານີ້ເນາະ ຈະມີຕົ້ນຊາເນາະ, ຕົ້ນຊາປະມານ 450 ປີເນາະ, ຕົ້ນຊາທີ່ຕົ້ນໃຫຍ່ໆເນາະ. ຊິພາທຸກຄົນໄປເບິ່ງເນາະ. ໂອເຄ ແລ້ວພົບກັນ. ນີ້ຄືຜູ້ພາທ່ຽວເນາະ, ອັນນີ້ກໍບໍ່ເຄີຍມາຈັກເທື່ອໃນຂົງເຂດນີ້ ເປັນຄັ້ງແລກໃນຊີວິດ. ຕົ້ນໄມ້ເປັນຕົ້ນໃຫຍ່ໆ ໃສ່ເລັກໜຶ່ງ. ທຳມະຊາດສວຍງາມອີ່ຫຼີເນາະ, ເປັນແຕ່ຕົ້ນໄມ້ໃຫຍ່ໆ. ນີ້ລະ ໄປທັນ. ຄັນຜູ້ໃດຢາກມາທ່ຽວເນາະ ມາໄດ້ເນາະ, ແຕ່ວ່າຊ່ວງນີ້ບໍ່ໃຫ້ມາ, ຂໍໃຫ້ພະຍາດໂຄວິດ-19 ນີ້ຫາຍກ່ອນເນາະ. ຜູ້ໃດຢາກມາທ່ຽວ ມາທ່ຽວໄດ້ເດີ, ຊິເປັນໄກນຳທ່ຽວໃຫ້. ພີ່ນ້ອງຝັ່ງລາວ ຝັ່ງໄທ ຝັ່ງອາເມລິກາ ທຸກຄົນເນາະ ທຸກມຸມໂລກ ເຊີນມາທ່ຽວໄດ້. ນີ້ສອງຂ້າງທາງຈະມີແຕ່ຕົ້ນໄມ້ໃຫຍ່ໆແບບນີ້ເນາະ, ເປັນຮ້ອຍໆປີມັ້ງ. ເບຣກໜາວ ຢາກຊົມກັນ ມີຜູ້ຍິງລົດ. ຄືຢາກໃຫ້ທຸກຄົນໄດ້ເຫັນພາບບັນຍາກາດສອງຂ້າງທາງເນາະ, ຈະເປັນຕົ້ນໄມ້ໃຫຍ່ໆແກ່ໆທັງນັ້ນ. ກມາທ່ຽວມາໄດ້ເດີ ຍິນດີຕ້ອນຮັບ. ຕາກແດດໝົດມື້ ແດດຮ້ອນ ລືມເອົາໝວກມາ. ປ່າໄມ້ຢູ່ແຖວນີ້ ຢ່າງໜ້ອຍອາຍຸມັນບໍ່ຕ່ຳກວ່າ 200 ປີ. ຍັງຄົງອຸດົມສົມບູນເນາະ ແລ້ວກໍຈະມີນົກ ຫຼືວ່າສັດປ່າຫຼາຍໆຊະນິດທີ່ຫາຍາກເນາະ ຈະກອງກັນຢູ່ນີ້ໝົດເລີຍ. ຄືເມື່ອກີ້ນີ້ເຫັນນົກແປກໆເນາະ ຫຼາຍໆຊະນິດ ຫຼາຍສາຍພັນ ຄືເຊິ່ງທີ່ອື່ນຫາດູໄດ້ຍາກເນາະ ຢູ່ນີ້ຈະມີຄົບເລີຍ. ໂອ້ ສຸດຍອດ ສຸດຍອດ. ນີ້ແຫຼະ ຈະໃຫ້ທຸກຄົນເຫັນບັນຍາກາດເນາະ. ນີ້ ໃນທີ່ສຸດເຮົາກໍມາເຖິງຈຸດທີໜຶ່ງເນາະ ຄືຕົ້ນຊາ 450 ປີນີ້. ໂອ້ໂຫ ໂຄດໃຫຍ່ເລີຍ. ຄືຕ້ອງບອກເລີຍວ່າເປັນພືດເສດຖະກິດເນາະ ໂຕນີ້ຈະມີລາຄາແພງ. ຕົ້ນຊາ 450 ປີ ຄືຖ້າໄປຂາຍຢູ່ປະເທດຈີນເນາະ ຕາມໄດ້ຍິນຂ່າວມາເນາະ ປະມານ ໂຕແຫ້ງເນາະ ປະມານ 3000 ຢວນ ຫຼືວ່າຖ້າຕີເປັນເງິນບາດກໍປະມານໝື່ນກວ່າເນາະ 12,000 ບາດ. ຊາ ເຮົາສາມາດກິນດິບໄດ້ ກິນດິບເຂົ້າໄປແລ້ວກໍດື່ມນ້ຳໃສ່ ໂຄດຫວານ. ນີ້ຄືຕົ້ນຊາປ່າເນາະ. ສຸດຍອດ ແລ້ວກິນນ້ຳເຂົ້າໄປ ມັນຫວານ. ໂອ້ໂຫ ສຸດຍອດເລີຍ ໃຫຍ່ອີ່ຫຼີ. ເຫັນບໍ່ ກ້ວຍໄມ້ຂຶ້ນ ກ້ວຍໄມ້ຂຶ້ນຕາມຕົ້ນຊາ. ນີ້ແຫຼະ ມັນບໍ່ຕ່າງຫຍັງກັບທີ່ຕົ້ນຊາທີ່ເຂົາປູກໄວ້ຕາມບ້ານເນາະ ແຕ່ວ່າໃບໂຕນີ້ມັນຈະໃຫຍ່ກວ່ານິດໜຶ່ງ ແລ້ວກໍລົດຊາດຂອງມັນເນາະ ມັນຈະແຊບ ຈະອະລ່ອຍກວ່າ ເພາະມັນເປັນຂອງທຳມະຊາດເນາະ ເຮົາບໍ່ໄດ້ໃຊ້ສານແມ່ນຫຍັງ ມັນເກີດຂຶ້ນເອງ. ຄືລະ ມັນຈະມີຫຼາຍໆຕົ້ນເນາະ ເຫັນນ້ອງເຂົາບອກນີ້ ຄືນັກວິໄຈຈາກອັນສີລັງກາເນາະ ນັກວິໄຈຊາວສີລັງກາ ເຄີຍມາວິໄຈວ່າຕົ້ນຊາໃນຂົງເຂດນີ້ເນາະ ມີອາຍຸລາວໆປະມານ 450 ປີຂຶ້ນເມືອເນາະ. ນີ້ ໂອເຄ ຕິດຕາມຍາວໆໄປ. ຕອນນີ້ເຮົາຈະຂຶ້ນໄປພູພຽງຍາຄາ ເຊິ່ງມີຄວາມສູງຈາກລະດັບນ້ຳທະເລປະມານ 1800 ແມັດຂຶ້ນໄປເນາະ. ຄືຫຼັງຈາກທີ່ເຮົາໃຊ້ເວລາເດີນເທົ້າມາເນາະ ປະມານ 30 ນາທີ ເຮົາກໍມາເຖິງອີກຈຸດໜຶ່ງທີ່ຈຸດພັກຜ່ອນ ກໍຄືກະທ່ອມຂອງຊາວບ້ານເຂົາເນາະ ເຂົາມາລ້ຽງວົວທີ່ນີ້ ໂຄດໄກ ເປັນຄືຢ່າງທີ່ບອກໄປເນາະ ຄວາມສູງຂອງພູໜ່ວຍນີ້ເນາະ ຈາກລະດັບນ້ຳທະເລປະມານ 1800 ແມັດຂຶ້ນໄປ ສຸດຍອດເລີຍ. ຕອນນີ້ໄດ້ພຽງເຄິ່ງທາງ ຕອນນີ້ຮູ້ສຶກວ່າເມື່ອຍເນາະ ເດີນເທົ້າບໍ່ຄ່ອຍໄຫວປານໃດ ແລ້ວກໍບອກໃຫ້ນ້ອງເຂົາໄປເອົາມໍເຕີໄຊຂຶ້ນມາ ເຮົາຈະໃຊ້ມໍເຕີໄຊເນາະ ວິ່ງຂຶ້ນໄປເນາະ ຂໍໃຫ້ທຸກຄົນຕິດຕາມຍາວໆໄປ. ຕອນນີ້ຄືມັນມີສັນຍານເນັດເນາະ ສັນຍານເນັດ ແຕ່ວ່າບໍ່ແມ່ນຂອງຝັ່ງລາວ ເປັນຂອງຝັ່ງພະມ້ານີ້ ມີສັນຍານເນັດເນາະ ຊື່ວ່າໂອເລໂດ ໂອເລໂດແຫຼະນະ ປະມານນັ້ນ ແຕ່ວ່າສັນຍານຂອງຝັ່ງລາວຈະບໍ່ມີເນາະ. ນີ້ເຫັນບໍ່ ເປັນສັນຍານເນັດຈາກຝັ່ງພະມ້າ. ໂອ້ ສຸດຍອດເລີຍ ສຸດຍອດເລີຍ ໂຄດສູງ. ໂອເຄ ຂໍໃຫ້ທຸກຄົນຕິດຕາມຍາວໆໄປກັບການເດີນທາງພິຊິດພູຍາຄາ ເຖິງຈຸດຊົມວິວທີ່ສູງທີ່ສຸດເລີຍເນາະ. ເຮົາຈະຂຶ້ນໄປ ໂຄດເມື່ອຍ ໂຄດເມື່ອຍ ຕ້ອງອົດທົນເນາະ. ຄືບອກເລີຍວ່າຢູ່ນີ້ມີສັດປ່າຫຼາຍໆ ໄດ້ຍິນສຽງນົກສຽງໜູ ສຽງສັດເນາະ ຫຼາຍ. ຄືຕ້ອງບອກເລີຍວ່າເສັ້ນທາງທີ່ຈະຂຶ້ນມາທີ່ນີ້ເນາະ ມັນຊິບໍ່ມີເສັ້ນທາງທີ່ລົດວິ່ງໄດ້ເນາະ ມີແຕ່ເສັ້ນທາງທີ່ຊາວບ້ານໄປລ້ຽງງົວລ້ຽງຄວາຍນັ້ນແຫຼະ. ແຕ່ວ່າເຮົາເອົາມໍເຕີໄຊຂຶ້ນມາ ລະກັນດານສຸດເລີຍ. ຈະຂຶ້ນໄປແລ້ວເນາະ ນີ້ຄືພູຍາຄາ. ເລືອດ ເລືອດ ເຈນນ້ຳປັກເນາະ ເພາະວ່າເສັ້ນທາງນີ້ ໂອ້ ໂຄດຮ້ອນເລີຍ ທາງເລັກໆນິດດຽວ. ຄືມັນເປັນພູພຽງເນາະ ຊາວບ້ານກໍເລີຍເອົາງົວເອົາຄວາຍມາລ້ຽງຢູ່ທີ່ນີ້ ພື້ນທີ່ທີ່ຄົນບໍ່ຄ່ອຍມາເຖິງເທົ່າໃດ ກໍເລີຍວ່າເອົາສັດມາປ່ອຍໄວ້. ໂອ້ ສຸດຍອດເລີຍ ສຸດຍອດ ນີ້ຄືພູຍາຄາ. ສຸດຍອດ ສຸດຍອດ. ໂອ້ໂຫ. ໂອ້ ຢ້ານຈັກມັນແຕກ. ເອົາໄປຢ່າ ເຈົ້ານະ ຜູ້ຢ່າ. ໂອ້ ອັນນັ້ນເປັນຫຍັງ? ຄືຕ້ອງບອກເລີຍວ່າ ເສັ້ນທາງເນາະ ໂຄດໂຫດເລີຍ. ໂອ້ ຕອນນີ້ເຮົາຊິເດີນເທົາເອົາ. ໂອ້ ສຸດຍອດເລີຍ ສຸດຍອດເລີຍ. ນ້ອງເຂົາບໍ່ກ້າຂັບເນາະ ກໍເລີຍໄດ້ເປັນໂຊເຟີອີກທີໜຶ່ງ. ຕອນນີ້ນ້ອງເຂົາບອກວ່າ ຢູ່ຂ້າງຫຼັງນີ້ຈະມີນ້ຳເນາະ ເຮົາຊິໄປຍ່າງປາກິນ ຮູ້ສຶກວ່າຫິວແຮງ. ໂອ້ ໂຄດສຽວເລີຍ. ອັນຕະລາຍ ອັນຕະລາຍ ແຕ່ກໍມັນຄົມເນາະ ສຸດໆເລີຍ. ອາຍະ ນີ້ມາຄັ້ງແລກເນາະ ຢູ່ລຽບຊາຍແດນລາວພະມ້າ. ຄືຕອນນີ້ເຮົາມາຍ່າງປາດຸກກິນເນາະນີ້ ປາດຸກເຂົາຊື້ມາແຕ່ບ້ານພຸ້ນ ຊື້ມາແຕ່ໃນອຳເພີເນາະ ມາຍ່າງກິນໃນກະທ່ອມເລັກໆຂອງຊາວບ້ານທີ່ມັນລ້ຽງງົວລ້ຽງຄວາຍນີ້ແຫຼະ. ແຕ່ບັນຫາກໍຄືບໍ່ມີນ້ຳເນາະ ນ້ຳແຫ້ງໝົດ ເພາະວ່າຝົນບໍ່ຕົກ. ເຮົາຕ້ອງເຂົ້າໄປໃນປ່າ ໄປຫາທີ່ທີ່ມີນ້ຳ ແລ້ວກໍຈຶ່ງໄປກິນເຂົ້າທີ່ນັ້ນເນາະ ເພາະວ່າຄັນບໍ່ມີນ້ຳກິນແລ້ວ ກິນເຂົ້າຢ່າງດຽວເຮົາບໍ່ໄດ້ ຢູ່ບໍ່ໄດ້ເນາະ ຕ້ອງຫານ້ຳໃຫ້ໄດ້. ເອົາເປ້ນ້ຳມາພ້ອມ ແຕ່ວ່ານ້ຳເອົາມານ້ອຍໂພດ ກິນໝົດ ຕ້ອງເຂົ້າປ່າ. ນີ້ໃກ້ສຸກແລ້ວ ໃກ້ສຸກແລ້ວ. ນີ້ ຕອນນີ້ເຮົາກໍໄດ້ຮອດບ່ອນທີ່ມີນ້ຳແລ້ວເນາະ ນີ້ເຮົາສາມາດຕັກກິນນ້ຳບ່ອນນີ້ໄດ້ເລີຍ ສະອາດ ສະອາດ ເປັນນ້ຳຈາກລຳທານທຳມະຊາດເນາະ. ນີ້ ຕອນນີ້ເຮົາຊິກິນເຂົ້າກັບປາດຸກ ແລ້ວກໍສິ່ງທີ່ຂາດບໍ່ໄດ້ໃນການມາປ່າຄືເບຍລາວ ບໍ່ໄດ້ໂຄສະນາ ແຕ່ວ່າກິນຕະຫຼອດເນາະ. ຕອນນີ້ອັນນັ້ນໂຄໂຣນາກຳລັງລະບາດ ກິນຕົວນີ້ເຂົ້າໄປ ສາມາດຕ້ານໂຄໂຣນາໄດ້ເນາະ. ບໍ່ແນ່ຄືກັນ ແຕ່ວ່າມັນມີແອລກໍຮໍເນາະ ສາມາດຕ້ານໄດ້ໃນລະດັບໜຶ່ງ. ອັນນີ້ກິນເຂົ້າກ່ອນ. ໂອ້ ນີ້ເປັນປາດຸກຊື້ມາແຕ່ໃນອຳເພີ ໃນເມືອງເນາະ. ເດີນທາງມາຂຶ້ນພູຂຶ້ນເຂົາມາປະມານ ຢ່າງທີ່ຂ້ອຍບອກໄປມື້ກີ້ນີ້ເນາະ ຈາກລະດັບນ້ຳທະເລປະມານ 1800 ຂຶ້ນໄປ 1800 ແມັດ ມາກັບນີ້ນ້ອງຊາຍນີ້ ຕອນນີ້ກິນເຂົ້າ ກິນເຂົ້າ ຈິບເພື່ອນ ກິນເຂົ້າຢູ່ປ່າ ໂຫ ນີ້ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ເຮົາຈະຂຶ້ນໄປຍອດເຂົາທີ່ສູງທີ່ສຸດເນາະ ຄືພູຍາຄາ. ແລ້ວຕິດຕາມຍາວໆໄປ ຕອນນີ້ຊິກິນເຂົ້າກັນ. ນ້ອງມີຕົວນັ້ນ ອະຫຍັງ? ນ້ອງມີຕົວ ເອົາຢ່າ ແປະ ນີ້ຕ້ອງກິນເບຍ ກາຍເປັນປະເພນີຂອງຄົນລາວໄປເລີຍເນາະ ກິນເຂົ້າຕ້ອງມີເບຍ. ເອົາ ກິນເບຍ ກິນເບຍທຸກຄົນ. ຄືເບຍລາວນີ້ໄດ້ລາງວັນເນາະ ລາງວັນຫຼຽນຄຳຈາກລອນດອນ ປະເທດອັງກິດ ຫຼືວ່າຢູເນສໂກເດີ ໄດ້ປະມານ ໄດ້ຫຼຽນທອງເນາະ ຫຼຽນທອງ ຫຼືວ່າຫຼຽນຄຳຕາມພາສາລາວເນາະ ໄດ້ 3-4 ປີຊ້ອນ. ນີ້ ມີກາສັນຍະລັກຂອງອັນນັ້ນເນາະ ຫຼຽນທອງ ໄດ້ຄື ເຊິ່ງເປັນເບຍທີ່ມີຄຸນນະພາບ ແລ້ວກໍອະລ່ອຍທີ່ສຸດໃນໂລກເນາະ ບໍ່ແມ່ນທີ່ສຸດເນາະ ຕິດໃນທັອບ 10 ເນາະ ຕິດ 1 ໃນ 10 ເບຍລາວທີ່ມີຄຸນນະພາບດີທີ່ສຸດ ເບຍຂອງຄົນຈິນຈາຍ. ກິນເບຍໄປພ້ອມ ກິນເຂົ້າໄປພ້ອມຕອນນີ້. ເອົາ ເຂົ້າໜຽວ ເຂົ້າໜຽວຄືກັນ ນີ້ ປາດຸກ. ນີ້ໄກ່ພາເທວຂອງເຮົາເນາະ. ຖ້າໃຜມີໂອກາດສາມາດມາທ່ຽວໄດ້ ແຕ່ວ່າບໍ່ແນະນຳໃຫ້ມາຊ່ວງນີ້ເນາະ ເພາະວ່າໂລກໂຄໂຣນາກຳລັງລະບາດ. ອີກປະມານ 3-4 ເດືອນຢ່າງນີ້ໜ້າຈະອັນນັ້ນເນາະ ໜ້າຈະຫາຍຄືກັນ ໂລກໂຄໂຣນາກໍໄດ້ ສາມາດມາທ່ຽວໄດ້ ແລ້ວຊິພາມາທ່ຽວປ່າແບບນີ້ແຫຼະ. ນີ້ກິນໄປພ້ອມ ອັນນັ້ນໄປພ້ອມເນາະ ກິນເບຍໄປພ້ອມ. ຄືຢາກໃຫ້ທຸກຄົນຊີມເບິ່ງເນາະ ເບຍລາວເນາະ ເບຍລາວ ເບຍລາວ ເປັນລົດຊາດດີ ຕິດ 1 ໃນ 10 ຢ່າງທີ່ບອກໄປເນາະ ຕິດ 1 ໃນ 10 ເບຍທີ່ມີຄຸນນະພາບ ແລ້ວກໍອະລ່ອຍທີ່ສຸດໃນໂລກ. ນີ້ ບໍ່ໄດ້ ຄືຖ້າຜູ້ໃຫຍ່ເຫັນເນາະ ດີເປັນສະປອນເຊີໃຫ້ກໍດີ. ອັນນີ້ບໍ່ໄດ້ສະປອນເຊີເນາະ ໂຄສະນາໃຫ້ຟຣີໆເລີຍນີ້. ເບຍລາວ ເບຍລາວ ຫາມາຊື້ກິນເອງ ກິນໄດ້ຕາມຮ້ານຄ້າທົ່ວໄປເນາະ ປະມານຂວດລະປະມານ 30 ບາດ ເງິນບາດ ຫຼືວ່າປະມານ 10,000 ກີບເນາະ ປະມານ 34-35 ບາດນີ້ແຫຼະ. ນີ້ ເບຍລາວ ເບຍຂອງຄົນຈິນໃຈ ສາມາດໄປຫາຊື້ກິນໄດ້ເນາະ ລອງໄປຊີມເບິ່ງ ຜູ້ໃດບໍ່ທັນໄດ້ຊີມເທື່ອ ໂດຍສະເພາະຄົນຕ່າງປະເທດເນາະ ພີ່ນ້ອງຝັ່ງໄທ ຫຼືວ່າພີ່ນ້ອງທີ່ຢູ່ຕາມເກົາຫຼີໃຕ້ ຫຼາຍຄົນເບິ່ງຢູ່ເນາະ ອິດສະຣາເອວບໍ ຝຣັ່ງເສດ ອາເມລິກາເນາະ ຫຼາຍຄົນເບິ່ງຕິດຕາມຢູ່ ຫາມາຊື້ກິນເອງໄດ້ ເບຍລາວ ເບຍລາວ ເບຍລາວ. ຄັນຜູ້ໃຫຍ່ເຫັນເນາະ ສາມາດມາເປັນສະປອນເຊີໃຫ້ກໍໄດ້ເດີ ຕອນນີ້ບໍ່ມີເງິນກິນເຂົ້າຢູ່. ໂອເຄ ມາ ຕາມບໍ່ໄດ້ນ້ຳຫວານ ອາຍຸບໍ່ຮອດ 18 ປີ ບໍ່ຄວນດື່ມເນາະ ເບຍລາວ. ນີ້ຄືໂອອິຊິ ໂອອິຊິຈາກຝັ່ງໄທຂອງອິຊິຕັນ ຂອງຄົນຕັນເນາະ. ອັນນີ້ກໍໂຄສະນາໃຫ້ຟຣີ ຄັນຜູ້ໃຫຍ່ເຫັນເນາະ ສາມາດມາເປັນສະປອນເຊີໃຫ້ຊ່ອງອາຄານ້ອຍໄດ້ເດີ. ນີ້ ໂອອິຊິ ຫາກິນໄດ້ ກິນຢູ່ປ່າ ໂຫ ສຸດຍອດເລີຍ. ສົມກັບຊື່ໂອອິຊິເນາະ ອະລ່ອຍ ອະລ່ອຍ. ຝາກໄປເຖິງຄົນຕັນເນາະ ຝາກໄປເຖິງຄົນຕັນເນາະ ໂອອິຊິ ເຈົ້າຂອງເນາະ ເຈົ້າຂອງໂອອິຊິເນາະ ຄົນຕັນເນາະ ຄັນເຫັນເນາະ ຢ່າລືມມາເປັນສະປອນເຊີໃຫ້ອາຄານ້ອຍເດີ ເພາະວ່າຢູ່ບ້ານນອກບ້ານນາ ບໍ່ມີເງິນຊິຈ່າຍ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາເດີນທາງກວ່າປະມານ 2 ຊົ່ວໂມງເນາະ 2 ຊົ່ວໂມງ ມາຮອດນີ້ແລ້ວກໍລົງໄປກິນເຂົ້າອີກທີ່ພຸ້ນຂ້າງຫຼັງພຸ້ນນະ ແລ້ວກໍກັບມາອີກທີໜຶ່ງ. ນີ້ແຫຼະຄືຈຸດສູງສຸດເນາະຂອງພູຍາຄາ. ຕອນນີ້ເຮົາພິຊິດມັນໄດ້ແລ້ວ ຄືພິຊິດພູຍາຄາ ມີຄວາມສູງກວ່າ 1800 ແມັດຈາກລະດັບນ້ຳທະເລເນາະ. ໂອ້ໂຫ ຮູ້ສຶກວ່າລົມແຮງອີ່ຫຼີ. ມາກັບສອງຄົນເນາະ ສຸດຍອດເລີຍ ສຸດຍອດເລີຍ ບໍ່ຊ່າງອະທິບາຍ. ດຽວຊິພາທຸກຄົນໄປເບິ່ງບັນຍາກາດທັງໝົດອ້ອມຂ້ອງອ້ອມນີ້ເນາະ. ຄືຢູ່ປາກນັ້ນຈະເປັນພະມ້າເນາະ ເສຍດາຍມັນ ຊ່ວງນີ້ມັນມີອັນນັ້ນເນາະ ມີຄວັນຫຼາຍກໍເລີຍບໍ່ເຫັນເນາະ. ຄັນບໍ່ຊັ້ນຈະເປັນອັນນັ້ນເນາະ ແມ່ນ້ຳໂຂງຂັ້ນໄວ້ ແລ້ວກໍຟາກນັ້ນເຂົາຈະມີການຂຸດຄົ້ນບໍ່ແຮ່ ຫຼືວ່າຂຸດຄົ້ນບໍ່ແຮ່ເນາະ ຝັ່ງປະເທດພະມ້າເນາະ. ຕອນນີ້ເຮົາຢູ່ຝັ່ງລາວ. ໂອເຄ ແລ້ວຊິພາທຸກຄົນໄປຊົມບັນຍາກາດທັງໝົດເລີຍ. ໂອເຄ ໄປ. ນີ້ ຕອນນີ້ເຮົາຊິເດີນສຳຫຼວດທົ່ວໆໄປເນາະ. ມັນຊິບໍ່ມີຕົ້ນໄມ້ຂຶ້ນເລີຍ ຄືກາຍເປັນສະຖານທີ່ລ້ຽງງົວລ້ຽງຄວາຍຂອງຊາວບ້ານເນາະ. ເຂົາຈະຈູດແບບນີ້ ແລ້ວກໍໃຫ້ຫຍ້າຂຶ້ນມາໃໝ່ ແລ້ວກໍໃຫ້ງົວໃຫ້ຄວາຍກິນ. ນີ້ ສຸດຍອດເລີຍ 360 ອົງສາໃຫ້ດູ ສຸດສາຍຕາ. ນີ້ຄືພູຍາຄາ. ນີ້ ສຸດຍອດເລີຍ ສຸດຍອດເລີຍ. ຢ່າງທີ່ບອກໄປເມື່ອກີ້ເນາະ ໄປຟາກນັ້ນຈະເປັນພະມ້າເລີຍ ມີພຽງແມ່ນ້ຳໂຂງກັ້ນໄວ້ເສີຍໆ. ຄືຊ່ວງນີ້ຝັ່ງນັ້ນຈະມີການຈູດເຜົາປ່າເນາະ ກໍເລີຍບໍ່ຄ່ອຍເຫັນ ມີຄວັນຫຼາຍ. ໂອ້ ລົມແຮງ ລົມໂຄດແຮງເລີຍ. ແຖວນີ້ໜ້າຈະມີສັດປ່າຫຼາຍ. ເອີ ສຸດຍອດເລີຍ ສຸດຍອດເລີຍ. ໂອ້ໂຫ ສຸດຫູສຸດຕາ. ນີ້ຄືພູຍາຄາ ເຮົາພິຊິດມັນໄດ້ແລ້ວ. ໂອເຄ ໂອ້ໂຫ ສຸດຍອດ ສຸດຍອດ. ຫູ ບັນຍາກາດ ຜູ້ໃດຢາກມາທ່ຽວມາໄດ້ ມາໄດ້ທຸກຄົນເອີຍ. ຜູ້ໃດຕ້ອງການຄວາມທ້າທາຍເນາະ ຂີ່ມໍເຕີໄຊບົນພູເຂົາສູງແບບນີ້ສາມາດເຮັດໄດ້. ຄື ນີ້ຂ້ອຍກໍເອົາມານຳນີ້ ແຕ່ວ່າມັນຊິບໍ່ມີເສັ້ນທາງແບບດີໆເນາະ ຈະເປັນເສັ້ນທາງການເດີນເທົ້າທຳມະດາຂອງຊາວບ້ານເນາະ. ແຕ່ວ່າເອົາລົດມານຳ ມໍເຕີໄຊເຂົາຂຶ້ນມານຳ ສຸດຍອດເລີຍ. ຜູ້ໃດຢາກມາເນາະ ແນະນຳໃຫ້ມາຊ່ວງເດືອນອັນນັ້ນ ໜ້າໜາວ ເດືອນທັນວາ ເດືອນມົກກະລາແບບນີ້ເນາະ ມາໄດ້ເລີຍ. ໂອ້ ສຸດຍອດ ສຸດຍອດ. ລົມແຮງອີ່ຫຼີທຸກຄົນເອີຍ. ໂອເຄທຸກຄົນ ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວພົບກັນໃໝ່ໃນຄລິບໜ້າເນາະ. ເຊິ່ງຄລິບນີ້ຈະເປັນຄລິບການທ່ອງທ່ຽວປ່າໂດຍສະເພາະເລີຍເນາະ ທ່ອງທ່ຽວແບບຈິງໆຈັງໆເນາະ. ແລ້ວສຸດທ້າຍນີ້ຂອບໃຈສຳລັບກະເປົາສວຍໆຈາກພີ່ພັນ ກຽວນຸ້ຍເນາະ ລືມຂອບໃຈເນາະ ເພິ່ນເອົາໃຫ້ແຕ່ຕອນວັນທີ 9 ເດືອນນີ້ແຫຼະ ວັນທີ 9 ວັນທີ 8 ນີ້ເນາະ ເພິ່ນເອົາມາໃຫ້. ຂອບໃຈ ຂອບໃຈກະເປົາສວຍໆຈາກພີ່ພັນ ກຽວນຸ້ຍ. ໂອເຄ ແລ້ວປະມານນີ້ແຫຼະເນາະ ບາຍ.